ອັນກະບະລົດກະຢາກມີກິ່ນແດ່ເດີໜ້ອຍໜຶ່ງ ຕ້ອງຂໍອະໄພພີ່ນ້ອງ ເພາະວ່າມື້ນັ້ນລົດແກ່ຊີ້ນມາ ລົດຊີ້ນມັນຍ້ອຍ ລົດຍັງບໍ່ໄດ້ລ້າງເລີຍວານຊືນນີ້ ບາງທີອອກໄປຊິລ້າງໃຫ້ ຢາກມີກິ່ນແດ່ ຢ່າມັນເຮັດອັນເບີດຫູດັງຂຶ້ນເທິງເອົາເດີ. ເຫັນລົມຕີພັດໄດ້ຢູ່ດອກ ປູຄັກໆ ປູງາມໆ ປູງາມໆ ໄດ້ລະບໍ່? ປູແລ້ວລະບໍ່? ເອີ ລົງມາບາດນີ້ ບໍ່ໄດ້ໃຫ້ໄປນຳ ລົງມາ ລົງມາ ມະນາວ ຮະ? ບໍ່ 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 ລົງ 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 ຊັ້ນຊຸມເຮົາບໍ່ໄປ ບໍ່ໄປ ສາມຄົນຊຸມເຮົາບໍ່ໄປ. ປ້າ ແນ່ຄືນັ່ງທ່າແລ້ວ ເອົາໄປ ຂຶ້ນ ຂຶ້ນ ເອົາ ໄປກໍໄປ ເອົາ ຮອດນາບໍ່ມີແລ້ວລົງເດີ ຮອດນາບໍ່ມີແລ້ວລົງ ເຊົາໂລດ ເຊົາໂລດ ເບິ່ງນີ້ ເຮົາເອົາລົດອອກກ່ອນເດີ. ເອົາຂຶ້ນແລ້ວບໍ່? ຮຽບຮ້ອຍ ຫຍັບເຂົ້າໃນນຳແດ່ກໍໄດ້. ເອົາ ໄປເຮັດຫຍັງອັນນີ້ບໍ່? ຄືບໍ່ຢູ່ເບິ່ງງົວເບິ່ງຫຍັງບໍ່? ບໍ່ໄດ້ປິ່ນຫຼັງໃສ່ ຢ້ານແຕ່ບໍ່ໄດ້ໄປ. ພີ່ນ້ອງເອີຍເນາະ ໄກເພິ່ນບໍ່ຈັກອັນນີ້ ເຮັດແຕ່ງໂຕເທ່ແດ່ແຫຼະບໍ່ມື້ນີ້ພີ່ນ້ອງເອີຍ. ຂໍອະນຸຍາດຫຼໍ່ແດ່ເດີຈັກມື້ ຄວາມຫຼໍ່ ຕັດຜົມໃໝ່ອີກພີ່ນ້ອງ ໂອ້ ເພື່ອດອງນາງຄຳເລາະໂດຍສະເພາະໄດ໋ນີ້ພີ່ນ້ອງເນາະ. ຄຳເລາະເອີຍ ຄຳເລາະ ເລາະເບິດມື້ພີ່ນ້ອງເອີຍເນາະ. ແລ້ວແຕ່ບຸນແລ້ວແຕ່ກຳເນາະ ໄປຕາມເລື່ອງຕາມລາວນີ້ແຫຼະພີ່ນ້ອງເອີຍ. ໜັງເລື່ອງນີ້ມະນາວເປັນຄົນຂຽນ ໄປແນວໃດກໍໄປຕາມກົ້ນມະນາວ ແຕ່ວ່າຕົວໃດທີ່ມັນບໍ່ຄັກບໍ່ແນ່ ເຮົາຈຶ່ງເຕືອນເນາະພີ່ນ້ອງເອີຍເນາະ ທຸກທິດຕ້ອງເຕືອນ ເຕືອນຫຼາຍ ເວົ້າຫຼາຍ ດຽວຊິລຳຄານ ດຽວຊິບໍ່ມັກເນາະ ເບິ່ງກັນໄປເອງພີ່ນ້ອງ ຍາວໆ ບອກເບິດແລ້ວ ເວົ້າເບິດແລ້ວເດ້ເນາະ. ຫາກແຕ່ວ່າຊິໃຫ້ມະນາວນະໄດ້ໃຈເຮົາ ຫຼືວ່າໃຫ້ມະນາວນະປົກກະຕິຄືຄົນປົກກະຕິ ມັນກໍເປັນໄປໄດ້ຍາກໄດ໋ພີ່ນ້ອງ ເພາະວ່າລາວມັນບໍ່ປົກກະຕິຄືຄົນປົກກະຕິ ເວົ້າຊີ້ຊະ ຈັກຊິວ່າແນວໃດ. ຕອນເຮົາເວົ້າກັບລາວນະ ເອີ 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 ໂດຍ ໂດຍຢູ່ ບັດຫຼັງຈາກເວົ້າແລ້ວ ແລ້ວມັນກໍໄປລາຍຂອງລາວຄືເກົ່າຫັ້ນນະພີ່ນ້ອງເນາະ. ກໍບໍ່ໄດ້ວ່າຫຍັງດອກພີ່ນ້ອງ ອັນນີ້ເວົ້າສູ່ຟັງ ຂໍ FC ຢ່າຖືໂທດໂກດເຄືອງມະນາວ ຢ່າຖືສາມະນາວພີ່ນ້ອງເອີຍເນາະ. ຖ້າເລືອກເກີດໄດ້ມະນາວກໍບໍ່ຢາກເປັນແບບຊີ້ດອກເນາະ. ມີແຕ່ຄອມເມັນໃຫ້ກຳລັງໃຈກັນຫັ້ນແຫຼະພີ່ນ້ອງເອີຍເນາະ. ຈະໄດ້ ສຳຄັນນະຄືກຳລັງໃຈທຸກຄົນເອີຍເນາະ. ຕຸສິດກໍເຊັ່ນກັນ ເຮັດດີ ທຳດີ ຊ່ວຍເຫຼືອສັງຄົມ ຊ່ວຍເຫຼືອຄົນດ້ອຍໂອກາດ ກໍຍ້ອນວ່າຢາກໄດ້ກຳລັງໃຈຈາກ FC ພີ່ນ້ອງເອີຍເນາະ. ແຕ່ກະຖ້າເຈີວ່າ ເຈີຄອມເມັນທີ່ວ່າມັນບໍ່ດີບໍ່ງາມ ກະບໍ່ວ່າຫຍັງດອກພີ່ນ້ອງ. ເຮົາເຮັດແບບນີ້ ເຮົາເປັນຄົນຂອງສັງຄົມ ເຮົາກະຖືກໂຕທີ່ວ່າມັນສ່ຳໃດສ່ຳໜຶ່ງ ເຮົາກໍປ່ອຍຜ່ານໄປ ນອກຈາກວ່າຢ່າລ່ວງເກີນ ຢ່າເກີນຫຼາຍກໍບໍ່ດີເນາະ. ໃຫ້ຄວນໃຫ້ກຽດກັນພີ່ນ້ອງເອີຍເນາະ. ບາງທີຖ້າລ່ວງເກີນໄປຫຼາຍ ຖ້າຕຸສິດຄອມເມັນອະທິບາຍ ຫຼືວ່າຕອບໂຕ້ຄືນເນາະ ກະບໍ່ພໍໃຈ. ບາງທ່ານກະວ່າ ແນ່ ເປັນສາຍບຸນອີ່ຫຍັງຄືອັນອົດບໍ່ໄດ້ ເຈົ້າໃຈຄືບໍ່ກວ້າງ. ຂ້ອຍບອກໄວ້ຕົງນີ້ເລີຍວ່າ ຂ້ອຍຄືຄົນທີ່ບໍ່ຍອມຄົນ ພີ່ນ້ອງເອີຍເນາະ. ຖ້າຕົວໃດຂ້ອຍບໍ່ຜິດ ຫຼືວ່າຂ້ອຍບໍ່ໄດ້ເຮັດຫຍັງ ແລ້ວມາຢູ່ດີໆ ແລ້ວມາຖືກຄົນອື່ນມາບໍ່ໃຫ້ກຽດເນາະ ເຮົາກໍຄວນ ຕຸສິດນີ້ເປັນຄົນທີ່ມັກປົກປ້ອງກຽດຢູ່ແລ້ວ ພີ່ນ້ອງເອີຍເນາະ. ບໍ່ມັກຄົນທີ່ເອົາປຽບ ບໍ່ມັກຄົນທີ່ມັກເຮັດໃສ່ຄົນອື່ນຫັ້ນນະ ພີ່ນ້ອງ ເວົ້າຊີ້ຊະເນາະ. ກ່ອນອື່ນເບິດ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກຄົນທຸກທ່ານເດີ ພີ່ນ້ອງເດີ. ມ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະ ຢູ່ທາງຕ່າງປະເທດ ພີ່ນ້ອງ. ພົບພໍ້ກັນກັບຕຸສິດປັນສຸກອີກເຊັ່ນເກົ່າເຊັ່ນເຄີຍເຊັ່ນເດີມ ພີ່ນ້ອງເອີຍເນາະ. ມາພົບພໍ້ກັນໃນມື້ນີ້ພີ່ນ້ອງ ເຊົ້າມື້ນີ້ເນາະ ຕຸສິດກໍກຳລັງຈະເດີນທາງໄປຕະຫຼາດ ໄປຊີນູ ພີ່ນ້ອງເອີຍເນາະ ຫຼືວ່າເຊໂນນັ້ນເອງ ພາມະນາວ ແລະ ຄອບຄົວ ພາມະນາວ ພາແມ່ ພາຜົວເພິ່ນໄປຕະຫຼາດ ເພື່ອໄປຊື້ຂອງຢູ່ຂອງກິນເນາະ ຊື້ສິ່ງທີ່ວ່າເພິ່ນຄິດວ່າຕ້ອງຄວນຊື້ ແລ້ວກະ ຈະວ່າຈັ່ງໃດພີ່ນ້ອງ ແລະ ຈັ່ງໄປອີກມື້ວັນທີ 24 ຈັ່ງໄປອີກເນາະ. ມື້ວັນທີ 24 ຈັ່ງໄປອີກພີ່ນ້ອງເອີຍ ແລ້ວຈັ່ງວ່າກັນອີກເນາະ. ມື້ນີ້ເຮົາໄປຊື້ຢ່າງໃດຢ່າງໜຶ່ງ ແລ້ວວັນທີ 24 ມັນຊິຮອດມື້ອື່ນ 25 ແລ້ວເຮົາກໍຈັ່ງໄປຊື້ອີກ ແລ້ວຕຸສິດກໍຈະໄດ້ອອກໄປເອົາເຂົ້າປຸ້ນເນາະ ເຂົ້າປຸ້ນ ນ້ຳເຂົ້າປຸ້ນ ແມ່ນຫຍັງຫັ້ນແຫຼະ ມາໄວ້ເລີຍເດ້ພີ່ນ້ອງເອີຍ. ມັນໃກ້ແລ້ວ ມັນມໍ່ເຈາະເຂົ້າມາແລ້ວເດ້ເນາະ. ແລະກະພີ່ນ້ອງເອີຍເນາະ ຄ່ານ້ຳມູກນ້ຳມັນແມ່ນຫຍັງນີ້ ຕຸສິດກະຖືວ່າບໍ່ໄດ້ເອົານຳເດ້ ບໍ່ໄດ້ເອົານຳມະນາວ ບໍ່ໄດ້ເອົານຳແມ່ເພິ່ນ ຄິດຊະວ່າຊ່ອຍ ອັນນີ້ແຫຼະເນາະ ຊ່ອຍກັນ ອີ່ຕົນ ຮັກແພງພີ່ນ້ອງ ອີ່ຕົນເນາະ ຄືວ່າອີ່ຕົນຢາກໃຫ້ມະນາວມີຊີວິດທີ່ມັນດີຂຶ້ນເນາະ. ນີ້ແຫຼະ ວັນແລກຄືເວົ້າກັນນັ້ນແຫຼະ ຂໍຊະພີ່ນ້ອງ ຖ້າຜູ້ໃດບໍ່ມັກ ບໍ່ ຫຼືວ່າຊັງຂ້ອຍໃນການສ່ວນໂຕເນາະ ແລະ ບໍ່ເບິ່ງຊະເນາະ. ຂ້ອຍຄິດວ່າຂ້ອຍນີ້ເຮັດດີ ທຳດີທີ່ສຸດແລ້ວກັບມະນາວ ແລະ ຄອບຄົວລາວ ໂດຍທີ່ບໍ່ໄດ້ຫວັງຜົນປະໂຫຍດອີ່ຫຍັງທັງນັ້ນເນາະ ແລະ ໃຫ້ເລື່ອນຜ່ານຊະ ຖ້າວ່າບໍ່ມັກ ຫຼືວ່າຊັງຂ້ອຍ ແລະ ໃຫ້ເລື່ອນຜ່ານ. ຖ້າຄິດວ່າຈະຄອມເມັນແນວທາງທີ່ມັນລົບ ກໍຂໍໃຫ້ເລື່ອນຜ່ານ ໄປເບິ່ງ ໄປຊົມໃນສິ່ງທີ່ຕົນເອງມັກດີກວ່າເນາະ. ເອົາແບບນັ້ນດີກວ່າ ເຮົາໃຫ້ກຽດເຊິ່ງກັນແລະກັນຊະ ເຮົາບໍ່ກ້າວກ່າຍກັນ. ຂ້ອຍກໍຈະເຮັດໜ້າທີ່ຂອງຂ້ອຍຕໍ່ໄປ ໃຫ້ຄົນທີ່ມັກຂ້ອຍເບິ່ງເນາະ. ຕຸສິດຂອບໃຈທຸກຄົນເດີ FC ທຸກທ່ານທີ່ມັກຕຸສິດ ທີ່ເບິ່ງຕຸສິດ ທີ່ຊົມຕຸສິດ ແລະ ສຸດທ້າຍນີ້ພີ່ນ້ອງ ກ່ອນຈະພາມະນາວ ແລະ ຄອບຄົວເພິ່ນເດີນທາງ ຕຸສິດກໍຂໍຂອບບຸນຂອບຄຸນພໍ່ຮັກແມ່ຮັກເນາະ ແມ່ນ້ຳທິບ ພໍ່ລູ ແມ່ວຽງ ແມ່ລັດ ແມ່ເຮືອງ ພໍ່ສອນເພັດ ພີ່ອອດ ພໍ່ແມ່ສົມສະໜຸກ ບຸນເກີດເນາະ ແລ້ວກະຫຼາຍໆທ່ານ ຫຼາຍໆພາກສ່ວນ ຍາປູ່ແດ່. ຖ້າຫາກວ່າຄົນໃດທີ່ຕຸສິດເອີ່ຍຊື່ບໍ່ເບິດ ກໍຕ້ອງກາບຂໍໂທດຂໍອະໄພພີ່ນ້ອງ ເພາະວ່າມັນຫຼາຍອີ່ຫຼີເນາະ. ຂອບບຸນຂອບຄຸນທີ່ເຊື່ອໝັ້ນເຊື່ອໃຈ ເຊື່ອໝັ້ນຕຸສິດ ຝາກເງິນຝາກຄຳມາໃຫ້ຕຸສິດເປັນສະພານບຸນໃຫ້. ກໍຂໍໃຫ້ທຸກຄົນທຸກທ່ານໄດ້ບຸນກຸສົນຫຼາຍໆເນາະ ຂໍໃຫ້ໄດ້ບຸນຫຼາຍໆ. ຕຸສິດກໍຈັກຊິຕອບບຸນແທນຄຸນຈັ່ງໃດ ມີແຕ່ຈະທຳຄວາມດີໃຫ້ທຸກຄົນໄດ້ເຫັນແບບນີ້ຕໍ່ໄປພີ່ນ້ອງເອີຍ ສາທຸ. ໄປພີ່ນ້ອງ ດຽວໄປເດີນທາງນຳກັນເນາະ. ເພິ່ນວ່າເພິ່ນຊິຍ່າງຂຶ້ນມາຫາເອງເດີພີ່ນ້ອງ ເພິ່ນວ່າໃຫ້ຂ້ອຍຖ້າຢູ່ນີ້ ເພິ່ນຊິຍ່າງມາຫາເອງ ຈັ່ງນັ້ນເພິ່ນຂຶ້ນມາ ເພິ່ນວ່າເນາະ. ໄດ້ຈັ່ງວ່າກັນເນາະທຸກຄົນເນາະ. ດຽວປິດກ້ອງໄວ້ກ່ອນເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຕັດພາບມາກະ ສຸເພິ່ນກະເດີນທາງມາແລ້ວເດ້ ບາດນີ້ເດ້. ເອົ້າ ຈັ່ງໃດ ສະບາຍດີ? ປ້າ ສະບາຍດີ ສະບາຍດີແມ່ນ້ອງມະນາວ. ລາວຢ້ານເງິນລາວເຫ່ຍພີ່ນ້ອງເອີຍ ລາວຍັງຄາແປງກະເປົາລາວຢູ່. ໃຊ້ນາງຂາເລາະເດ້ຊະ ນາງຄຳເລາະນະ ຫ້ອງນ້ຳ. ເວົ້າເລື່ອງອີ່ຄຳເລາະໂລດ ເພິ່ນວ່າ ທາງແມ່ໂມເນ່ຖາມ ລາວເວົ້າໃຫ້ໃຜຫັ້ນນະ? ເວົ້າໃຫ້ເຮົານີ້ແຫຼະ ເພິ່ນວ່າ. ແລ້ວກໍຫົວໄດ້ ແທ້ກໍຮູ້ຢູ່ໃດເນາະ. ອ້າວ ເບິ່ງ ພີ່ນ້ອງເອີຍເນາະ. ໄດ້ກິນແມ່ໝາກກະລີ. ເພິ່ນກຳລັງຊິໄປຕະຫຼາດ. ປ້າ ເຮັດເທ່ດີເດ້ພີ່ນ້ອງ ທາງອັນ ເບົາເກດພຸ້ນ ທາງເບົາງອນເນາະ ເບົາງອນ ເບົາງອນ. ໂອ້ ໃສ່ຊຸດ ປ້າໂທ້ ທຳມະດາເດ້ເນາະ ຄົນທາງໃຕ້ຕັ້ງຫຼໍ່ເດ້. ເຈົ້າບ່າວ ໂອ້ຍ ຊຸດແມ່ທິບຊື້ໃຫ້ໃສ່ເບິ່ງຢູ່ບໍ່? ຊຸດເຈົ້າບ່າວໃສ່ແລ້ວບໍ່? ຍັງ. ຄືບໍ່ສົບໃສ່ເບິ່ງແດ່? ມານາວໄປນັ່ງນະ ນັ່ງໃກ້ໆແມ່ ມານັ່ງຂ້າງຜົວນີ້ກໍໄດ້ ນັ່ງນີ້ກໍໄດ້. ກິນແລ້ວແລ້ວບໍ່? ອັນນັ້ນນະ ສາລີນະ. ເອົາ ປິ່ນໜ້າມາບາດນີ້ ປິ່ນໜ້າມາທາງພີ້. ນັ່ງກໍໄດ້. ມານາວ ຫຍັບມາ ເອົາແມ່ແດ່. ນັ່ງລົງ. ເອົາ ໜີບໄມ້ໃສ່ໃຫ້ແມ່ບາດນີ້. ລະວັງເຫ່ຍເດີ ຄຳໃນຄໍເດີ. ອັນ ຕຽມແລ້ວບໍ່? ຊິຊື້ຫຍັງແດ່ນະ? ຄິດໄວ້ໃນໃຈແລ້ວບໍ່? ແນວຢູ່ລຸງຄຳ ບ່າວເບຍມາຊື້ຢູ່ບ້ານເຮົາ ເອີ້ນອາທາເນາະ. ແລ້ວແຕ່ວ່າຊື້ ເຮົາບໍ່ໄດ້ຊື້ຫຼາຍເດ້. ລາວວ່າຊັ້ນກໍເອົາສອງລາງຫັ້ນ. ເຮົາຊື້ນຳສອງລາງ. ທີ່ວ່າຊື້ເອົາເປັນແພັກກໍ ເຂົາວ່າຈັບໄປຜູ້ໂປ່ງຜູ້ປ່ອງແນ່. ກໍແລ້ວແຫຼະຕິ. ງິນແມ່ນລາວວ່າ. ແມ່ນຄວາມລາວ ຊື້ເອົາໂຕເປັນແກ້ວຫັ້ນແຫຼະ. ໂຕເປັນປ່ອງ ເຂົາຈັບເອົາຜູ້ປ່ອງຜູ້ປ່ອງ ມັນບໍ່ຄູ່ກັນລາວວ່າ. ມັນແບບພວກຜູ້ໃຫຍ່ເພິ່ນຢ້ານບໍ່ຄູ່ຜູ້ໃຫຍ່ເນາະ. ແລະ ເຫຼົ້າກໍເອົາ ເຫຼົ້າຍັງໂປ້ກໍເອົາສອງແພັກກໍພໍລາວວ່າ. ໄປມື້ນີ້ຊິຊື້ຫຍັງແດ່ນີ້ ໄປມື້ນີ້? ຊື້ໝາກພິກ ປິກນົວ ປິກເນຍຫັ້ນແຫຼະ ກັບຊື້ຜ້າຜູກແຂນກັບທຽນນະ ລຸງຄຳ. ຜ້າຜູກແຂນ ຄືວ່າແມ່ທິບຊື້ໃຫ້ແລ້ວ ລືມແລ້ວບໍ່? ເອົາ ເຮົາເຮັດຫຼາຍເດ້ ເຮົາເຮັດໃສ່ຜ້າຂົນນັ້ນແລ້ວກໍເຮັດໃສ່ໄມ້ຜູກ ອັນໄມ້ອັນນັ້ນນະ. ຊື້ຕື່ມອີກ. ຊື້ຕື່ມອີກ. ຊື້ຕື່ມແລ້ວເພິ່ນເອົາໃສ່ ໃຫ້ຄົນຜູກແຂນເນາະ. ແມ່ນ. ຊື້ຕອນໜຶ່ງກໍພໍແລ້ວ. ມີຜ້າຜູກແຂນແດ່ເນາະ ກັບ ມີຫຍັງອີກ? ທຽນໃສ່ຜ້າຂົນນະເດ້. ທຽນອີກ. ທຽນຍາວນະ. ທຽນຍາວ. ມີຫຍັງອີກ? ຫຼາຍແນວ. ນ້ຳບານ ນ້ຳບານເອົາຈັກແພັກຈັກສອງແພັກໄດ້ແລ້ວ. ເຫຼົ້າ ເຫຼົ້າຍົກໂປ້ສອງໂປ້ ສອງແພັກກໍພໍແລ້ວ. ໝາກເຜັດຊື້ແລ້ວ? ຍັງທັນໄດ້ຊື້. ໝາກເຜັດແຫ້ງບໍ່? ແຫ້ງ. ແປ້ງນົວ. ແປ້ງນົວ. ນ້ຳຕານ. ນ້ຳຕານເນາະ ນ້ຳຕານດື່ມບໍ່ກິນ. ມີຫຍັງອີກ? ພວກນ້ຳປາ ສະອິ້ວ. ນ້ຳປາເຮົາໄປໃສ່ຫຍັງນ້ຳປາ? ຈັກແຫຼະ ຢ້ານວ່າໄດ້ໃຊ້. ບໍ່ໃຊ້ແລ້ວ. ບໍ່ໃຊ້ກໍບໍ່ຊື້. ລຸງວ່າປາແດກປຸງ ຄັນວ່າບໍ່ໄດ້ຕຳບັກຫຸ່ງກໍບໍ່ເອົາກໍຢ່າລາວວ່າ. ບໍ່ມີບັກຫຸ່ງ. ບໍ່ມີບັກຫຸ່ງຕຳດອກເນາະ ບໍ່ຕຳກໍຢ່າລາວ. ປາແດກຕິ? ປາແດກບໍ່? ເອົ້າ ຊິບໍ່ມີບໍ່? ຊິບໍ່ຕຳບໍ່? ແລ້ວພວກໜຶ້ງເຂົ້າ ເຂົາຢ້ານວ່າພວກໜຶ້ງເຂົ້າຢາກຕິ. ຊື້ໂລດແຫຼະປາແດກ. ຢ້ານພວກໜຶ້ງ ປາແດກຕຸກນະ. ບັກຫຸ່ງນະຊື້ວ່າແມ່ນເນາະ. ໝາກຫຸ່ງກະມື້ເຮົາໄປມື້ນັ້ນພຸ້ນຈັ່ງຊື້. ຊື້ນຳບ້ານເຮົາກໍໄດ້ດອກ ແມ່ນຊື້ຫຼາຍເນາະ. ແມ່ນໆ. ຊື້ລຳສີ່ຫ້າໝາກພໍ. ມະນາວເງິນຫຼາຍເດ ມະນາວມີແຕ່ຢາກຊື້ມະນາວເນາະ. ເຈ້ມະນາວເດ້ພີ່ນ້ອງ. ມີແຕ່ໃຫ້ເຈົ້າ ຄືວ່າໄດ້ບໍ່ໄດ້ເຮັດບິນ ແຕ່ວ່າໃຫ້ຈື່ເດີ ຈື່ວ່າຊື້ອີຫຍັງ ແລ້ວເບິດເທົ່າໃດ ແລະມາແລ້ວຂ້ອຍຊິສະຫຼຸບໃຫ້ FC ຟັງ ໃຫ້ຜູ້ໃຫຍ່ເພິ່ນຟັງ ເບິດເທົ່າໃດ. ເພິ່ນຢາກຮູ້ພີ່ນ້ອງເອີຍເນາະ. ແມ່ທິບເພິ່ນກໍສົ່ງມາມື້ເຊົ້ານີ້ ເພິ່ນໄປອ່ານຄອມເມັນນັ້ນແຫຼະ FC ນັ້ນແຫຼະ ເພາະວ່າໃຫ້ເພິ່ນຈັ່ງຮູ້ຈັກໃຊ້ຈ່າຍເງິນຄຳ. ແຕ່ວ່າເງິນຄຳກະເຫຼືອບໍ່ເຫຼືອກະຢູ່ນຳແມ່ມະນາວຄືເກົ່າແຫຼະເດີພີ່ນ້ອງເດີເນາະ. ຢູ່ນຳແມ່ມະນາວຄືເກົ່າ. ແຕ່ຂ້ອຍຊິເວົ້າແບບນີ້ ໄປນີ້ມີແຕ່ທາງເບົາງອນກັບແມ່ນີ້ໄປ ມະນາວນີ້ແມ່ນຜູ້ໃຫຍ່ເພິ່ນໃຫ້ຢູ່ເຮືອນ ໃຫ້ໄປເບິ່ງງົວຢູ່ນາ. ກໍມີແຕ່ແມ່ກັບເບົາງອນໄປຊື້ເຄື່ອງຊື້ຫຍັງເດີ. ໜ້າຄືຢາກເຫຼືອງເຂົ້າໂລດໜ້າເນາະ ໜ້າແບບຢາກເຫຼືອງ ແຂ້ງຂາຢາກງອກໆແງກໆໂລດໃດ໋. ຄັນເວົ້າບໍ່ໃຫ້ໄປນຳນີ້ໄດ໋ພີ່ນ້ອງເອີຍ ຢ້ານໄຫ້ຢູ່ ບໍ່ໃຫ້ໄປນຳມື້ນີ້. ໄປຖ້າຢູ່ນາໄປ ຜູ້ໃຫຍ່ບອກ. ຖ້າຢູ່ນາ ມີລົດມາບ້ານ ລົດ 10 ລົດ ເຜື່ອເຮົາມາແຕ່ຕະຫຼາດ. ເຜື່ອມາແຕ່ຕະຫຼາດເນາະ. ບໍ່ຢູ່ດອກນານະ ເຮືອນນັ້ນເຮືອນນີ້ໄປເລາະແລ້ວ. ຢາກໄດ້ບໍ່? ງາມຢູ່ເນາະ. ບໍ່ໄດ້ໃຫ້ເດ້ ຊິລ້ຽງເບິດສາມໂຕ. ງາມຢູ່ເນາະໝາເນາະ. ແຕ່ແພງແທ້. ໄປ ໄປ. ບາດນີ້ເອົາມາຢູ່ບໍ່ສາດ? ເອົາມາ. ເງິນ ແມ່ທິບຢ້ຳຝາກໃຫ້ວ່າ ເງິນ 4 ລ້ານນະແຍກໄວ້ເດີ ຕ່າງຫາກ ເລີຍ ຕອນນັ້ນມັນເບິດ 4 ລ້ານນະ ໄຂຄຳປາກນັ້ນ ຢ້ານວ່າລືມໂລດໄປຊື້ ລົງໄປຊື້ ເອົາ ພຸ້ນຕ້ອງແຍກກັນເນາະ ແຍກຕ່າງຫາກໂລດ 4 ລ້ານນະ 6 ລ້ານ ພໍບໍ່ພໍເຫຼືອກະຢ່າມັນ ບາດນີ້ເຮົາຊື້ເບິດ ອັນເຫຼືອໃນ 6 ລ້ານນະ 4 ລ້ານນະໄວ້ຕ່າງຫາກ ເອົາໄມ້ມາບາດນີ້ ເຮົາພ້ອມອອກເດີນທາງ ມານາວຖ້າຢູ່ເຮືອນ ໄປຖ້າຢູ່ນາໂລດ ໄປໂລດ ເມືອໂລດ ບໍ່ໄດ້ໃຫ້ໄປນຳ ບໍ່ຫົວກໍໄດ້ ບໍ່ໃຫ້ໄປນຳໄດ້ນີ້ນະ ມີແຕ່ປູສາດ ຂຶ້ນໄປປູສາດ ປູສາດ ໄວອີ່ຫຼີພີ່ນ້ອງເອີຍ ໂອ້ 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 ອັນກະບະລົດກະຢາກມີກິ່ນແດ່ເດີໜ້ອຍໜຶ່ງ ຕ້ອງຂໍອະໄພພີ່ນ້ອງ ເພາະວ່າມື້ນັ້ນໂລດແກ່ຊີ້ນມາໂລດ ຊີ້ນມັນຍ້ອຍໂລດ ຍັງບໍ່ໄດ້ລ້າງເລີຍວານຊືນນີ້ ບາງທີອອກໄປຊິລ້າງໃຫ້ ຢາກມີກິ່ນແດ່ ຢ່າມັນເຮັດອັນເບີດຮູດັງຂຶ້ນເທິງເອົາເດີ ເຫັນລົມຕີພັດໄດ້ຢູ່ດອກ ປູຄັກໆ ປູງາມໆ ປູງາມໆ ໄດ້ລະບໍ່ ປູແລ້ວລະບໍ່ ລົງມາບາດນີ້ ບໍ່ໄດ້ໃຫ້ໄປນຳ ລົງມາ ລົງມາ ມານາວ ຮະ ບໍ່ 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 ລົງ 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 ຊັ້ນຊຸມເຮົາບໍ່ໄປ ບໍ່ໄປ ສາມຄົນຊຸມເຮົາບໍ່ໄປ ປ້າ ແນ່ຄືນັ່ງຖ້າແຫຼະ ເອົາໄປ ຂຶ້ນ ຂຶ້ນ ເອົາ ໄປກໍໄປ ເອົາ ຮອດນາບໍ່ມີແລ້ວລົງເດີ ຮອດນາບໍ່ມີແລ້ວລົງ ເຊົາໂລດ ເຊົາໂລດ ເບິ່ງ ດຽວເຮົາເອົາລົດອອກກ່ອນເດີ ເອົາ ຂຶ້ນແລ້ວບໍ່? ຮຽບຮ້ອຍ ຫຍັບເຂົ້າໃນນຳແດ່ກໍໄດ້ ເອົາ ໄປເຮັດຫຍັງອັນນີ້ບໍ່? ຄືບໍ່ຢູ່ເບິ່ງງົວເບິ່ງຫຍັງບໍ່? ບໍ່ໄດ້ປິ່ນຫຼັງໃສ່ ຢ້ານແຕ່ບໍ່ໄດ້ໄປ ນີ້ໆ ພີ່ນ້ອງ ຕອນນີ້ທາງເພິ່ນເຮັດແລ້ວແຫຼະ ຂັ້ນລາຍການໜ້ອຍໜຶ່ງ ພໍດີຊິເຮັດນີ້ຕໍ່ໄດ້ມື້ນີ້ ເຮັດບ່ອນລົດຢຽບຂຶ້ນຢຽບລົງ ພີ່ນ້ອງເອີຍເນາະ ໄປ ບາດນີ້ ເອົາ ຖອຍລົດອອກກ່ອນ ຢານະກິນແລ້ວບໍ່? ຖົງຢາງຖືແລ້ວບໍ່? ບໍ່ ຫັ້ນ ຄືບໍ່ຊອກ ຕ້ອງໄດ້ຮາກໃສ່ຄາລົດອີກ ໂອ້ຍ ຖົງຢາງກໍຊິບໍ່ມີບາດນີ້ ກະຕ່າ ໃຜລືມກະຕ່າອີກນີ້ ເອີຍ ຢ້ານບໍ່ໄດ້ໄປຈົນລືມເອົາກະຕ່າ ໂພດໂພແຫຼະອັນນີ້ ກະຕ່າໃຜລືມນະ? ມະນາວບໍ່? ນີ້ຖົງຢາງ ເອົາໄວ້ພໍແກ້ໄຂ ເອົາມະນາວ ຈື່ແມ່ມື້ໜ້າຊິໄປໃສນະ ຖົງຢາງນະ ຊັ້ນນະບໍ່ໄປ ຂ້ອຍເວົ້າຢູ່ ບໍ່ກຸ້ມ ອັນນີ້ນະ ມັນບໍ່ກຸ້ມເຈົ້າຂອງນີ້ ໃຫ້ແຕ່ແມ່ກັບຜົວຫັ້ນໄປ ຂ້ອຍເວົ້າຢູ່ ໄປເນາະ ໄປຫາ ໄປນຳຄຳເລາະຜູ້ໄປ ແມ່ນຢູ່ກາງບ້ານຈັກຫັ້ນ ໃຜຄຳເລາະມະນາວ ໃຜ ໄປ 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 ເດີນທາງກ່ອນລຸງເອີຍ ໄປ ໄປ ໄປພີ່ນ້ອງໄປ ເດີນທາງ ເສື້ອໂມນີ້ນີ້ກໍເຕັມລົດ ເສື້ອໂມນີ້ນີ້ກໍໄດ້ ບັດເຊີນ ບັດເຊີນນີ້ກໍໄດ້ຫຼາຍ ບັດເຊີນນີ້ກໍພີ່ນ້ອງເອີຍ ມີແຕ່ດອງ ທີ 21 ວັນທີເທົ່າໃດນີ້ ວັນທີ 1 ກໍໄດ້ ວັນທີ 23 ກໍໄດ້ພີ່ນ້ອງ ໃບກິນອາຫານໄທນະ ນີ້ ໄປ ບາດນີ້ ຊິເພິ່ນນັ່ງຫຼັງ ພີ່ນ້ອງເອີຍເນາະ. ບີບແຕກ່ອນ ເຕືອນກ່ອນເນາະ ບີບແຕເຕືອນກ່ອນ ບືນໆ ພີ່ນ້ອງເອີຍ ເອົາ ອັນທີ່ຈິງເນາະທຸກຄົນເນາະ ເບິ່ງເດີ ກ່ອນຊິຈົບຄລິບ ກະດຽວຈະລົມກັນຫຼິ້ນຕໍ່ອີກກ່ອນເລັກນ້ອຍເນາະ. ທີ່ຈິງແລ້ວພີ່ນ້ອງເອີຍ ທີ່ຈິງແລ້ວນະ ມັນເປັນແບບນີ້ ຜູ້ໃຫຍ່ຫັ້ນເນາະ ເພິ່ນນະມອບໝາຍໃຫ້ຕຸສິດທຸກສິ່ງທຸກຢ່າງຫັ້ນນະ ການໃຊ້ຈ່າຍຊື້ອັນນັ້ນອັນນີ້ ເງິນຄຳທີ່ເພິ່ນຝາກມາຫັ້ນ ເພິ່ນໃຫ້ມອບໃຫ້ຕຸສິດເປັນຄົນຈັດແຈງທຸກຢ່າງເລີຍແຫຼະ ວ່າຊັ້ນຊະ ທຸກຢ່າງເລີຍວ່າຊັ້ນຊະເນາະ ໃຊ້ຈ່າຍເບິດເທົ່າໃດ ຈົດແຕ້ມໃຫ້ມັນລະອຽດ ພີ່ນ້ອງເອີຍ. ແລ້ວມັນເຫຼືອບໍ່? ຄິດວ່າເຫຼືອກໍຊິບໍ່ຫຼາຍພີ່ນ້ອງ ຄັນມັນເຫຼືອຍິ່ງດີເນາະ ຄັນວ່າມັນເຫຼືອຫຼາຍເພິ່ນວ່າຫັ້ນນະ ຄັນວ່າມັນເຫຼືອ ແລະແມ່ນເພິ່ນຢາກໃຫ້ເອົາສົມທົບ ເອົາໄວ້ສົມທົບຊື້ລົດໄຖຫັ້ນເລີຍ ທີແລກຫັ້ນນະ. ແລະຫຼັງຈາກທີ່ວ່າມັນເກີດເລື່ອງ ບາດນີ້ພີ່ນ້ອງ ເກີດເລື່ອງເກີດລາວວຸ່ນວາຍ ຕັ້ງແຕ່ອັນບ່າວນາວຢາກໄດ້ເງິນ ຂໍເງິນຖືເອງ ແມ່ນຫຍັງຕ່າງໆ ມັນກໍມີຫາງສຽງຕາມມານຳຫຼັງ ຕາມມານຳຫຼັງ. ອັນທີ່ຈິງກໍຢາກເຮັດແບບຜູ້ໃຫຍ່ເວົ້າຫັ້ນແຫຼະພີ່ນ້ອງ ຢາກເຮັດແບບຜູ້ໃຫຍ່ເພິ່ນເວົ້າ ວາງແຜນໃຫ້ເນາະ ເພາະວ່າສຸດທ້າຍແລ້ວຄົນທີ່ໄດ້ປະໂຫຍດກໍມີແຕ່ແມ່ມະນາວກັບມະນາວກັບຄອບຄົວລາວ ໄດ້ລົດໄຖກໍລົດໄຖລາວ ຄັນມັນເຫຼືອຫຼາຍກໍແຮ່ງດີ ໂຮມໄວ້ຊື້ລົດໄຖ ຄືເວົ້າຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມັນພັດຫຼາຍຄົນຫຼາຍເວົ້າ ຫາງສຽງຫຼາຍອັນຫຼາຍຢ່າງຫັ້ນແຫຼະ ຈັ່ງເຮັດໃຫ້ພຶດຕິກຳເນາະ ແລະກະຄວາມຄິດຂອງມະນາວມັນກໍເລີຍປ່ຽນ ອາດຊິມີຫຼາຍຄົນກໍຫຼາຍເວົ້າຕ່າງໆນານາເນາະ ອາດຊິບໍ່ໝັ້ນໃຈໃນຕຸສິດບໍ່ ຢ້ານວ່າຕຸສິດນີ້ເງິນຄຳ ເອົາເງິນເອົາຄຳບໍ່ ຫຼືວ່າຢາກໄດ້ເງິນໄປຖືເອງບໍ່ ຄັນເຫຼືອແຫຼະ ຢາກເອົາໄວ້ເອງເລີຍບໍ່ ອັນນີ້ຕຸສິດກໍບໍ່ຈັກ ພີ່ນ້ອງເອີຍເນາະ ບໍ່ຮູ້ຄືກັນ. ແຕ່ທັງນີ້ທັງນັ້ນກໍບໍ່ໄດ້ຖືໂທດໂກດເຄືອງເນາະ ມັນຫຼາຍອັນຫຼາຍຢ່າງ ພີ່ນ້ອງເອີຍເນາະ ມັນຄຳນຶງເຖິງຫຼາຍອັນຫຼາຍຢ່າງ ກໍເລີຍວ່າໃຫ້ເພິ່ນຖືເອງຊະເນາະ ມັນເຫຼືອເທົ່າໃດກໍແລ້ວແຕ່ ຄັນມັນເຫຼືອຫຼາຍ ຄັນເພິ່ນວ່າມັນເຫຼືອຫຼາຍແລ້ວ ຢາກຊ່ອຍ ຢາກສົມທົບກັນເລີຍ ໃສ່ກັບລົດໄຖເລີຍ ກະດີເນາະ. ຄັນວ່າເພິ່ນວ່າຊິເອົາໄວ້ໃຊ້ຈ່າຍຄອບໃນຄົວ ກະບໍ່ວ່າກັນ ບໍ່ໄດ້ເປັນຫຍັງເນາະ. ຄັນມັນເຫຼືອນະທຸກຄົນເອີຍ ຕຸສິດຢ້ານແຕ່ມັນບໍ່ເຫຼືອ ອາດຊິໄດ້ ກະຈັກວ່າຊິໄດ້ເງິນຜູກແຂນ ກະຈັກຊິໄດ້ຫຼາຍສ່ຳໃດ. ບ້ານນອກຄອກນາເຮົາມັນຜູກກັນຄົນລະ 10 ຄົນລະ 20 ເດ້. ບັດນີ້ເຄື່ອງຂອງມັນພັດມີແຕ່ເຄື່ອງແພງໆໄດ໋ພີ່ນ້ອງເອີຍ. ການໃຊ້ຈ່າຍຄູ່ມື້ນີ້ມັນມີແຕ່ແນວແພງໆ. ຈັກມັນຊິເຫຼືອຫຼາຍເຫຼືອນ້ອຍປານໃດເນາະ. ທີແລກແບບນີ້ ຈຸດປະສົງນະແບບນີ້ພີ່ນ້ອງ ແຕ່ວ່າມັນຫາງສຽງມັນບໍ່ຄືເກົ່າ. ສົມມຸດວ່າມັນບໍ່ພໍມາ ກໍຢ້ານເພິ່ນຕິ ຄັນມັນເຫຼືອກໍຢ້ານວ່າເຮົາເອົາເງິນຊີ້ນະ. ຄຳເວົ້າຄຳວ່າ ອາດຊິແມ່ມະນາວກັບມະນາວອາດຊິບໍ່ວ່າຫຍັງ ຫຼືວ່າຈັ່ງໃດ ກໍມັນຫາກບໍ່ຢາກຟັງມານຳຫຼັງ ກໍເລີຍວ່າ ອ້າວ ແນວໃດກໍໃຫ້ມັນໄປຕາມນີ້ແຫຼະເນາະ. ຖືວ່າຈັ່ງໃດກໍໃຫ້ມັນເປັນງານສິລິມົງຄົນ ງານດີຊະພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຊິປະມານນີ້ແຫຼະ ອະທິບາຍສູ່ກັນຟັງສ່ຳນີ້ພີ່ນ້ອງ. ຍັງມີຫຍັງອີກບໍ່ເນາະ ເພີ່ມເຕີມເນາະ? ກໍຄືເດີນທາງນີ້ແຫຼະພີ່ນ້ອງ ເດີນທາງໃນຄັ້ງນີ້ນີ້ກໍບໍ່ໄດ້ວ່າຊິເອົານ້ຳມູກນ້ຳມັນອີ່ຫຍັງນຳດອກເນາະ ບໍ່ໄດ້ເອົາອີກ ຄ່ານ້ຳມັນກໍໄດ້. ນີ້ແຫຼະ ໃຫ້ຄິດເຫັນ ບັດແລ້ວຄັນວ່າເວົ້າເນາະ ເວົ້າແຫຼະ ຖ້າຄົນນັ້ນ ຄືວ່າແຫຼະເນາະ ຄືຫຼວງພໍ່ຄູນເວົ້າຫັ້ນແຫຼະພີ່ນ້ອງ ຄຳທີ່ຫຼວງພໍ່ຄູນເວົ້າ ຕຸສິດມັກຟັງເດ້. ຄົນວ່າກູດີກໍມີ ຄົນວ່າກູໄມ່ດີກໍມີ ນັ້ນນະ. ແຕ່ຢ່າໄປອັນນັ້ນ ເພິ່ນວ່າເນາະ ເຂົາວ່າດີກໍຊ່າງເຂົາ ເຂົາວ່າບໍ່ດີກໍຊ່າງເຂົາ ເພິ່ນລາວວ່າ ດີຊົ່ວມັນຢູ່ທີ່ຕົວຂອງຕົວເອງ ລາວວ່າເນາະ. ແບບວ່າຄືຄວາມໝາຍເພິ່ນສອນນະ ແມ່ນຫຍັງກໍຕາມເນາະ ຄືແບບແມ່ທິບພໍ່ລູຂ້ອຍເວົ້າ ເພິ່ນເວົ້າສູ່ຟັງກັບພໍ່ຮັກຂ້ອຍ ມັນຫຍັງກໍຕາມ ໃຈເຮົາ ເຮົາຮູ້ຢູ່ແລ້ວວ່າເຮົາຊ່ອຍມະນາວນີ້ ຄືຕຸສິດຊ່ອຍມະນາວນີ້ ຕຸສິດຊ່ອຍຍ້ອນຈຸດປະສົງຫຍັງ ແລະກໍດ້ວຍເຫດຜົນຫຍັງຈັ່ງຊ່ອຍເນາະ. ໃຜຊິເວົ້າຈັ່ງໃດກໍຢ່າ ພີ່ນ້ອງເອີຍເນາະ. ແຕ່ບາງທີເນາະ ຖ້າຄອມເມັນມັນຮຸນແຮງເກີນໄປ ເຮົາກໍຕ້ອງໄດ້ຕອບເດີພີ່ນ້ອງ. ຕູ້ສິດຕ້ອງໄດ້ຕອບ ຕູ້ສິດຕ້ອງຂໍອະໄພ. ບາງທີຕູ້ສິດຊິຕອບຄຳແບບ ຖ້າເປັນຄຳບໍ່ສຸພາບໃນຄອມເມັນເນາະ ຖ້າ FC ເຫັນກໍຄືວ່າ ຄົນໃດທີ່ບໍ່ໃຫ້ກຽດຂ້ອຍເນາະ ຂ້ອຍກໍຍ່ອມບໍ່ຈຳເປັນຕ້ອງໃຫ້ກຽດເຂົາ. ຖ້າວ່າໃຜໃຫ້ກຽດເຮົາ ເຮົາກໍຕ້ອງໃຫ້ກຽດກັບຄືນ ພີ່ນ້ອງເອີຍເນາະ ທຳນອງນັ້ນເນາະ. ບໍ່ແມ່ນໄດ້ວ່າໝູ່ນີ້ຢາກໄດ້ດອກໄມ້ນຳເຮົາ ແລ້ວແກ່ງໝາກຂີ້ຫີນມາໃສ່ເຮົາເນາະ ຫຼືວ່າເຮົານີ້ຢາກໄດ້ດອກໄມ້ນຳໝູ່ເລີຍ ເຮົາແກ່ງໝາກຂີ້ຫີນໃສ່ໝູ່ນີ້ ທຸກຄົນຄິດວ່າໝູ່ນີ້ຊິແກ່ງ ຊິເອົາດອກໄມ້ ໂຍນດອກໄມ້ມາໃຫ້ເຮົາບໍ່? ບໍ່ມີທາງດອກ ພີ່ນ້ອງເອີຍເນາະ. ເພາະວ່າໃນໂລກນີ້ນະ ຄືເວົ້ານີ້ ໂລກມະນຸດນີ້ ໂກດ ລັກໂລບໂກດຫຼົງ ມັນມີເບິດນຳກັນເບິດ. ຕູ້ສິດກໍເປັນມະນຸດຜູ້ໜຶ່ງຄືກັນ ທີ່ມີຄວາມຮັກ ຄວາມໂກດ ຄວາມແບບວ່າໂມໂຫໂທໂສຄືກັນເບິດ. ບໍ່ມີດອກ ໃຜຊິບໍ່ມີ ໃນຈຸດໆນີ້ນະ ໃນຍັງເປັນຄົນນີ້. ຍາຄູຢູ່ວັດກັບ ເວົ້າງ່າຍໆວ່າ ອັນນີ້ຕ້ອງຂໍໂທດເດີ ແຕ່ຄວາມນັບຖືພະເຫຼືອງນີ້ ຕູ້ສິດນັບຖືພີ່ນ້ອງ ຄືເບິ່ງໃນຂ່າວນະ ພີ່ນ້ອງເອີຍເນາະ. ບາງຄົນນະບວດເພື່ອບໍ່ໄດ້ຂັດເກົາກິເລດຕັນຫາໂຕເອງໄດ໋ພີ່ນ້ອງ. ບໍ່ໄດ້ວ່າບວດເພື່ອຢາກຊິເຜີຍແຜ່ສາສະໜາ, ບວດເພື່ອບັງໜ້າເອົາເງິນ, ເອົາເງິນເພື່ອມາປົນເປີຄວາມສຸກຂອງເຈົ້າຂອງ, ປົນເປີກິເລດຕັນຫາຂອງໂຕເອງເນາະ. ບໍ່ໄດ້ວ່າເພື່ອຄຸນງາມຄວາມດີຫຍັງ, ແຕ່ຜູ້ເພິ່ນດີແທ້ມີຄືກັນ, ມີຫຼາຍຄືກັນ. ອັນນີ້ປຽບທຽບວ່າເນາະ, ຄືປຽບທຽບວ່າຕຸສິດບາງທີຕອບຄອມເມັນຄືນກະໃຫ້ FC ເຂົ້າໃຈເນາະ ໃນມຸມຂອງຕຸສິດ ພີ່ນ້ອງເອີຍ. ຕຸສິດກະບໍ່ໄດ້ແມ່ນຄົນດີອີ່ຫຍັງເບິດທຸກຢ່າງດອກເນາະ, ອັນນີ້ຍອມຮັບເນາະ. ບາງຢ່າງເຮົາກະມີຜົນເສຍຄືກັນ ເບິດທຸກຄົນ. ບໍ່ມີໃຜມີຜົນດີເບິດ, ບໍ່ມີໃຜມີດີເບິດໃນໂລກນີ້ ບໍ່ມີ. ຄັນມີກໍຖືວ່າ ປ້າ ຈັກຊິຈັກຄົນ ພີ່ນ້ອງ ໃນໂລກນີ້ໄດ໋. ຊິເວົ້າຊີ້ສາເນາະ ພີ່ນ້ອງເນາະ. ເອົາ ລົມກັນຍາວເຕີບ ພີ່ນ້ອງເອີຍ, ລົມກັນຍາວເຕີບ. ຈັ່ງໃດຕຸສິດກໍຮັກແພງນັບຖື FC ເບິດສູ່ຄູ່ສູ່ຄົນເດີເນາະ ທີ່ຮັກແພງຕຸສິດ ແລະ ໃຫ້ກຽດກັນ. ຕຸສິດນັບຖືຮັກແພງທຸກໆທ່ານເນາະ. ສ່ວນໃຜຄືເວົ້າແຫຼະ ຖ້າວ່າອັນບໍ່ມັກບໍ່ຮັກເນາະ ກະຂໍລົບກວນໃຫ້ເລື່ອນຜ່ານເນາະ, ເຮົາຈັ່ງບໍ່ເສຍສຸຂະພາບຈິດເນາະ. ໄປເບິ່ງໄປຊົມໃນສິ່ງທີ່ເຮົາມັກເຮົາຮັກ ມັນດີທີ່ສຸດເນາະ. ໂອເຄ ພີ່ນ້ອງ, ສຳລັບຄລິບນີ້ ທາງຕຸສິດກໍຊິໄດ້ຂໍໂຕຈົບຄລິບລົງພຽງແຕ່ສ່ຳນີ້ສາກ່ອນເດີ ພີ່ນ້ອງເດີ. ນີ້ນະ ເພາະວ່າກຳລັງເດີນທາງເດ້ ພີ່ນ້ອງເດ້, ກຳລັງເດີນທາງ. ເວົ້າຫຍອກເພິ່ນເນາະ, ລົງ ລົງ ມະນາວລົງ ກະບໍ່ຍອມລົງເດ້ ພີ່ນ້ອງເອີຍ. ໂອເຄ ທຸກຄົນ ປະມານນີ້, ພົບພໍ້ກັນຕໍ່ພຸ້ນແຫຼະ ຢູ່ຕະຫຼາດ, ຊິພາເພິ່ນເລາະຕະຫຼາດແຕ່ມື້ນີ້ເດ້ ພີ່ນ້ອງເອີຍ. ເອົາ ນັບຖືຮັກແພງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ສຸດທ້າຍນີ້ກະຊິໄດ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ.